ອ້າວ ບັນຊວນສະບາຍດີ. ມື້ນີ້ບັນຍາກາດຝົນຕົກແຮງ ກໍເລີຍລີບເຂົ້າມາໃນລົດເນາະ. ເອົາ ມາຕໍ່ EP 2 ເນາະ. ຫຼັງຈາກເຮັດຄລິບໄປແລ້ວ ສຳລັບອີປັອກເນາະ ນີ້ໆໆ ໂຕນີ້ ສຳລັບໂຕນີ້ຂອງ 6040 ເນາະ ມາໃສ່ EP 2 ເນາະ. ບໍ່ມີໃຜແຊກະຢ່າ ແຕ່ຢາກແບ່ງປັນປະສົບການ ແລະ ແບ່ງປັນຄວາມຮູ້ ຜູ້ໃດທີ່ໃຊ້ລົດ 6040 ເທົ່ານັ້ນເດີເນາະ. ນີ້ໆໆ ເນາະ ສຳລັບໃຜທີ່ມີບັນຫາກ່ຽວກັບດີແລ ຫຼືວ່າອີປັອກໂຕນີ້ຫຼາຍໆເນາະ. ນີ້ໆ ເຮົາຍູ້ເຂົ້ານີ້ເນາະ ຊິມາບອກອີກໜ້ອຍໜຶ່ງເນາະ. ນີ້ ເຮົາຍູ້ເຂົ້ານີ້ເນາະ ເວລາມັນຕາຍແລ້ວເນາະ ໂຕນີ້ຄືຂ້ອຍຕັດອອກແລ້ວເນາະ ຍູ້ເຂົ້ານີ້ເນາະ. ຖ້າໂຕເກົ່າມັນນະ ເຮົາຊິໝາຍນີ້ເນາະ ໝາຍແລ້ວມັນເປັນໝາຍອອກມາ ແລ້ວເຮົາມາແທກນີ້ເນາະ ແທກຊະນີ້ ແລ້ວກໍມາແທກປາຍມັນ ຕັດປາຍມັນອອກເດີ ຕັດອອກເລີຍປາຍມັນນີ້ເນາະ ຕັດປາຍມັນອອກ. ແຕ່ມັນ ເຂົາເອີ້ນວ່າ ສຳລັບໂຕທີ່ມັນຕາຍແລ້ວເນາະ ຕັດປາຍມັນອອກ ປະມານນີ້ ນີ້ແທກຂຶ້ນມານີ້ ປະມານນີ້ເນາະ. ຈັກເຂົາເອີ້ນ ນີ້ຂ້ອຍຍູ້ເຂົ້າແຫຼະ ຍູ້ເຂົ້າແລ້ວເຮົາຊິໝາຍນີ້ເນາະ ໝາຍເຂົ້ານີ້ ນີ້ ໝາຍໄວ້ແລ້ວມັນຂີດຂຶ້ນມາ ແລ້ວເຮົາແທກແຕ່ນີ້ ແທກແຕ່ແກ່ນໂຕນີ້ ແຕ່ນີ້ຂຶ້ນມາໃສ່ນີ້ ແລ້ວເຮົາໝາຍນີ້ ເຮົາໝາຍນີ້ ແລ້ວເຮົາມາໝາຍທາງປາຍມັນ ເຮົາຕັດປາຍມັນອອກ ຕັດປາຍອອກແລ້ວເນາະ. ຖ້າໃຜຢາກຮູ້ຕໍ່ຫັ້ນ ຄອມເມັນມາເລີຍເນາະ ສຳລັບຄົນທີ່ໃຊ້ 6040 ເນາະ. ໃຜທີ່ເຄີຍມ້າງປ້ຳຊະເນາະ ຄັນເວົ້າມັນຊິເຂົ້າໃຈດອກ ຕັດປາຍມັນອອກ. ລະບົບປ້ຳເນາະ ຖ້າເຮົາຕັດອອກແລ້ວເນາະ ມັນຊິເປັນລະບົບເປີດອັດຕະໂນມັດເລີຍເນາະ ເພາະວ່າໂຕນີ້ເຂົ້າໄປເນາະ ຖ້າມັນຍາວມັນຊິໄປດັນໂຕປິດເປີດປ້ຳນະເນາະ ຖ້າມັນຍາວເນາະ ມັນຊິໄປດັນໂຕປິດເປີດປ້ຳເນາະ. ເວລາເຮົາເປີດສະວິດກະແຈເນາະ ຖ້າມັນຍັງມີໄຟຢູ່ ມັນຊິຍູ້ເຂົ້າແນວນີ້ ປັອກ ແລ້ວປ້ຳມັນຊິເປີດເນາະ. ແຕ່ຖ້າວ່າເຮົາຕັດອອກແລ້ວ ມັນຊິເປີດອັດຕະໂນມັດເລີຍປ້ຳເນາະ ມັນຊິມີລໍສໍດີດມາແຕ່ທາງຫັ້ນເນາະ ມັນຊິເປີດອັດຕະໂນມັດເນາະ. ບໍ່ເປີດກະແຈກະຕິດເນາະ ຂໍແຕ່ມີໝໍ້ໄຟຕິດ ຫຼືວ່າເນາະ ບໍ່ມີໝໍ້ໄຟກະແກ້ຕິດ ຕິດເນາະ ຮັບປະກັນເລີຍເນາະ ໂຕນີ້ເນາະ ຖືວ່າບໍ່ມີປ່ຽນເລີຍເນາະ. ແລ້ວຕອນຊິມອດເດ້ ມັນມີວາວມັນເນາະ ມັນຊິມີວາວໃກ້ຄັນເລັ່ງເນາະ ເຮົາດຶງວາວເອົາເນາະ ຖ້າບໍ່ຢາກໃຊ້ລະບົບໄຟຕໍ່ກໍໄດ້ເນາະ. ເຮົາດຶງປິດເປີດເອົາ ດຶງວາວເນາະ ບໍ່ແມ່ນໄດ້ວ່າລົງໄປດຶງ ເຮົາໃສ່ສາຍຫຍັງກໍໄດ້ເນາະ ພໍໄດ້ເວລາຢາກມອດເຮົາດຶງເນາະ. ຖືວ່າໂຕນີ້ໄອເດຍຫາກໍໄດ້ຄິດຂຶ້ນມາໃໝ່ເນາະ ເພາະວ່າຜ່ານມາ ແຕ່ຂ້ອຍເອງນີ້ແຫຼະ ເຄີຍພົບພໍ້ບັນຫາໂຕນີ້ຫຼາຍເນາະ ພົບພໍ້ ຕົວນ້ອຍເດືອນໜຶ່ງຕາຍ ອີປັອກໄປສັ່ງຊື້ກໍເທົ່າໃດເຈົ້າວ່າ ອັນລະເທົ່າໃດ 2000 ອັນລະລ້ານປາຍຊະ ເປັນເງິນກີບເຮົາ 1,900,000 ແລ້ວເຮົາມາຕໍ່ໂຕນີ້ນີ້ບໍ່ໄດ້ເສຍເງິນເນາະ ເນາະ. ຕິດຕໍ່ມາປຶກສາກໍໄດ້ເນາະ ແຕ່ວ່າກ່ຽວກັບໂຕນີ້ໄດ໋ເນາະ ໂຕອື່ນກໍບໍ່ຮູ້ເນາະ ຕິດຕໍ່ມາປຶກສາເລີຍກໍໄດ້ເນາະ. ເອົາ ຄລິບນີ້ຈົບພຽງສ່ຳນີ້ ຖ້າໃຜຍັງບໍ່ຮູ້ແລ້ວຊິທົດລອງໃຫ້ເບິ່ງບ່ອນ ທົດລອງໃຊ້ບ່ອນລົດໄຖໃຫ້ເບິ່ງເນາະ ແຕ່ວ່າອັນນີ້ເຮັດຢູ່ນີ້ກ່ອນ ໃຫ້ຄອມເມັນ ກົດໄລກົດແຊໃຫ້ແດ່ເດີ. ຖ້າວ່າຄິດວ່າຄລິບນີ້ເປັນປະໂຫຍດ ກົດໄລກົດແຊໃຫ້ແດ່ ຝາກຕິດຕາມແດ່ເດີເນາະ ທາງຊ່ອງເຟສບຸກບ່າວໝອນເນາະ ສາຍສະໝອນເນາະ ແລ້ວກະຊ່ອງຢູທູບ ບ່າວມອນວັງແຂ້ ຝາກເຂົ້າໄປຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ບ່າວມອນເຮັດຄລິບໃໝ່ໆອອກມາຕະຫຼອດເນາະ.